ຊິມາແນະນຳວິທີການຈັດໜ້າຟໍແມັດຂອງບົດຈົບຊັ້ນນະ. ບາງຄົນບາງທ່ານຈະມີ ປັດຈຸບັນນີ້ກໍຫຼາຍຄົນກໍຈະຖາມວ່າ ອາຈານ ອັນນັ້ນ ເຮັດອັນນັ້ນ ເລກໜ້າຂອງບົດຈົບຊັ້ນໄດ້ແດ່. ຕົວຢ່າງເນາະ ຄືຕົວຢ່າງນີ້ ໜ້ານີ້ແມ່ນໜ້າທີໜຶ່ງນີ້ ເຮົາຊິບໍ່ມີເລກໜ້າ. ມາໜ້າທີສອງນີ້ ບົດສະແດງຄວາມຮູ້ບຸນຄຸນນີ້ ມັນຈະມີວ່າ ເອີ້ນວ່າໂຣແມງສອງນະ. ອັນນີ້ກໍຈະແມ່ນ ອັນນີ້ບໍ່ມີໜຶ່ງ ຈະໝາຍຄວາມວ່າໂຣແມງໜຶ່ງຈະບໍ່ມີ ມີແຕ່ໂຣແມງສອງເນາະ ໂຣແມງສອງ ໂຣແມງສາມ ໂຣແມງສີ່. ອັນນີ້ມັນແບບໃສ່ແບບໂອໂຕ້ເນາະ ໂຣແມງສີ່ນະ. ນີ້ໂຣແມງຫ້າ ໂຣແມງຫົກ ໂຣແມງເຈັດ. ອັນນີ້ ບັດນີ້ບົດທີໜຶ່ງມັນຈະບໍ່ມີໜ້ານະ. ອັນນີ້ຄືມະຫາໄລແຫ່ງຊາດເຂົາເຈົ້າຈະໃສ່ບໍ່ມີໜ້າ ແຕ່ວ່າບາງບ່ອນອື່ນນີ້ເຂົາໃສ່ມີໜ້າໜຶ່ງ ໜ້າທີໜຶ່ງ ແຕ່ບົດທີໜຶ່ງຈະບໍ່ມີໜ້າ. ມາບົດທີສອງຈະມີໜ້າທີສອງ ເຂົາວ່າໜ້າທີສອງແບບນີ້ນະ. ອັນນີ້ແມ່ນວິທີການຈັດໜ້າ ໜ້າທີສອງ ໜ້າທີສາມໄປເນາະ ເນາະ ວິທີການຈັດໜ້າ ງ່າຍໆກໍຄື ຊິຍ້ອນກັບເນາະ ຊິຍ້ອນກັບນະ ເອົາເປັນວ່າເປັນເຂົ້າບົດໃໝ່ຊະເນາະ ທີ່ບ້ານນອກຊິແນະນຳອອກແບບອັນນັ້ນ ຫຼາຍຄົນເຂົາເຈົ້າສົ່ງມາຖາມເນາະ. ເອົາ ທຳອິດ ເຮົາຄລິກໃສ່ໜ້າທີໜຶ່ງ ຫຼືວ່າໜ້າເຈ້ຍທີໜຶ່ງນີ້ ແລ້ວຄລິກເຂົ້າໄປເລເອົາ ແລ້ວໄປເລືອກເບຣກນະ ແລ້ວກໍໄປເນັກເພຈ ແລ້ວເຂົ້າໄປອິນເສີດນະ ແລ້ວກໍໄປເລືອກເພຈນຳເບີ ແລ້ວກໍໄປເລືອກໜ້າກ່ອນນະ ໄປຫາໜ້າທີໜຶ່ງເນາະ ແລ້ວອາດຈະເຂົ້າໄປເພຈນຳເບີ ແລ້ວກໍເຂົ້າໄປເລືອກຟໍແມັດເພຈນຳເບີ ເອີ້ນວ່າການຕັ້ງຄ່າຟໍແມັດນະ. ແລ້ວເຮົາໄປເລືອກເອົາອັນນັ້ນ ໂຣແມງ ເລກໂຣແມງເນາະ ຫຼືໂຣແມງຄືເລີ່ມເອົາຕົວພິມໃຫຍ່ເນາະ ໝາຍຄວາມວ່າສອງ ອັນນັ້ນ ໜ້າຕົວນີ້ແມ່ນໃຫ້ເປັນໂຣແມງສອງນະ ອາດຈະເປັນໂຣແມງສອງ ໃສ່ເລກສອງເນາະ ແລ້ວກົດໂອເຄ ແລ້ວກົດໂອເຄໄປ ແລ້ວມັນຈະບອກອັນໂຣແມງສອງຢູ່ນີ້ນະ ເຮົາກໍຄລິກເຂົ້າໄປເນາະ ມັນຈະທາສີຢູ່ນີ້ເນາະ ທາສີຢູ່ນີ້ເນາະ ກໍ link to previous ເນາະ ລິງປຶບ ແລ້ວຢູ່ນີ້ມັນໜ້າເລກໜຶ່ງນີ້ບໍ່ເອົາ ລົບຖິ້ມນະ ແລ້ວເຕັກເບິ່ງ ຢູ່ນີ້ມັນຈະເປັນໂຣແມງສອງເລີຍ ເພາະເຮົານັບເອົາໂຣແມງສອງ ອັນນີ້ໂຣແມງສາມໄປເລື້ອຍໆນະ ໂຣແມງສີ່ ໂຣແມງຫ້າ ໂຣແມງຫົກ ໂຣແມງເຈັດໄປນະ. ອັນນີ້ກໍຊິປະມານນີ້ເນາະ ໂຣແມງເຈັດ ໂຣແມງຫ້າ ໂຣແມງຫົກ ໂຣແມງເຈັດ ເອົາຂຶ້ນໜ້ອຍໜຶ່ງ ກ້ອງຕົກປຶບ ຂຶ້ນ ໂອເຄ ກະຊິໂຣແມງຫ້າ ອັນນັ້ນລົງ ກະຊິປະມານນີ້ເນາະ ໂຣແມງ ຕໍ່ໄປແມ່ນໜ້າໜຶ່ງນີ້ບໍ່ໃຫ້ມີນະ ໃຫ້ມັນມີແຕ່ໜ້າທີສອງນີ້ ຕໍ່ແຕ່ໜ້າທີສອງນີ້ ເລີ່ມຈາກໜ້າທີສອງ ແຕ່ໜ້າໜຶ່ງໃຫ້ບໍ່ໃຫ້ມີເນາະ. ເຮົາຄລິກເຂົ້າໄປໜ້າທີໜຶ່ງນີ້ ແລ້ວໄປເລືອກເບຣກນະ ເຂົ້າໄປເລເອົາ ແລ້ວກໍເບຣກຄືເກົ່າເນາະ ເນັກ ໂອເຄ ແລ້ວເຮົາໄປເລືອກນຳເບີເນາະ ເລືອກນຳເບີ ຫຼືວ່າເພຈນຳເບີ ແລ້ວກົດ bottom of page ແລ້ວກໍເລືອກນັ້ນນະ ນີ້ເປັນເລກໜຶ່ງເນາະ ແຕ່ວ່າເຮົາໃສ່ເປັນເລກສອງນະ ເຂົ້າໄປເພຈນຳເບີ ແລ້ວກໍເລືອກຟໍແມັດເພຈນຳເບີຄືເກົ່າ ແລ້ວເຮົາໃສ່ເປັນເລກສອງ ແລ້ວກໍກົດໂອເຄນະ yes ໂອເຄ ແລ້ວເຮົາທາສີຢູ່ນີ້ ອາດຈະກົດຢູ່ນີ້ link to previous ນັ້ນນະ ຄືເກົ່ານະ ແລ້ວຢູ່ເລກໜຶ່ງນີ້ເຮົາລົບຖິ້ມນະ ໂອເຄ. ຫຼັງຈາກນັ້ນເຮົາກໍມາຈັດເບິ່ງໜ້າວ່າໜ້າທີສອງບໍ່ ໜ້າທີສາມ ເຫັນບໍ່? ອັນນີ້ຄືວິທີການຈັດໜ້າ ໃສ່ເລກໂຣແມງ ແລ້ວກໍໃສ່ເລກຢູ່ນຳກັນເນາະ. ອັນນີ້ວິທີຂອງ ICT ບ້ານນອກ ເອົາລອງໄປເຮັດເບິ່ງ.